ມື້ນີ້ແມ່ນຊິເຮັດໄສ້ກອກເລືອດ blood sausage ອັນນີ້ເຫັນ ມີເລືອດ ແລ້ວກໍມີໄສ້ກອກ ມີໄສ້ຂອງໝູ ແລ້ວບາດນີ້ຊີ້ນໝູທີ່ປັ່ນລຽບຮ້ອຍ ແລ້ວອັນນີ້ແມ່ນເຄື່ອງປຸງ ມີເຄື່ອງປຸງ ອັນນີ້ເຄື່ອງປຸງ ເຄື່ອງປະກອບ ມີຫອມ ມີຫຍັງ ກຽນອາພອນເພິ່ນນັ້ນນະ ມີຫຼັກສູດ ເພິ່ນເອົາມາແຕ່ປາກເຊຂອງພີ່ນ້ອງ ເພິ່ນຊິບອກວ່າວິທີເຮັດເມນູໃດ ເປັນ ເຮັດໄສ້ກອກນີ້ມັນມີຫຍັງແດ່? ມີເລືອດ ເລືອດ ເລືອດນີ້ແມ່ນເລືອດລິດໜຶ່ງ ຕໍ່ເຮົາຕ້ອງປຸງ ປົ່ນລິດໜຶ່ງ ປົ່ນນ້ຳລິດໜຶ່ງຄືກັນ. ແລ້ວກໍໄສ້ ໄສ້ນີ້ເຮົາເອົາມາລ້າງ ແລ້ວເຮົາປີ້ນ ແລ້ວເຮົາລ້າງເອົາເກືອຄັ້ນບໍ່ໃຫ້ມັນເໝັນ. ແລ້ວກໍມີຊີ້ນ ປັກຊີ້ນນີ້ແມ່ນຊີ້ນທີ່ວ່າເຮົາໃຫ້ເຂົາບົດແລ້ວນີ້ ແມ່ນຊີ້ນແບບວ່າໃຫ້ມັນມີນ້ຳມັນປົນນຳ ເຮົາເຮັດໄສ້ກອກເລືອດນີ້ ຊີ້ນມີນ້ຳມັນ ຊີ້ນເພື່ອໃຫ້ມັນມີມັນ. ແຕ່ເຄື່ອງຜັກຫອມນີ້ ແລ້ວເຮົາໃສ່ເຄື່ອງປຸງນີ້ແມ່ນເຮົາໃສ່ແຕ່ເກືອກັບແປ້ງນົວ. ພິກໄທບໍ? ພິກໄທ ແລ້ວກໍມີຫອມ ຫອມບົວແດງນີ້ບົດ ຫອມບົວແດງ shallot ອັນນີ້ຢູ່ອາເມລິກາ ແລ້ວກໍມີຫອມປົ່ນນີ້ ມີບົວລະພາ ບົວລະພາ ບົວລະພາ ແລ້ວ ຫຼາຍເຕີບເນາະ. ຫຼາຍເຕີບ ເອົາຫຼາຍຈະໄດ້ແຮ່ງອັນນັ້ນ ເຮົາເບິ່ງເຄື່ອງໃຫ້ມັນຫຼາຍກວ່າຊີ້ນ ແລ້ວກໍມີຫອມແພວ ຫອມຜັກແພວ ຫອມແພວ ແລ້ວກໍຫອມບົວໃບນີ້ ຫອມບົວ ເອົາມາຊອຍ green onion ແລ້ວກໍຫອມປົ່ນ ຫອມມົນ ຫອມຫັ້ນ ຫຼາຍໆ มิ้ນ ອັນນີ້ແມ່ນເຄື່ອງ ອັນນີ້ເຄື່ອງປະສົມ ປະສົມ ຈັກໜ່ອຍຊິບອກ ຕອນນີ້ແມ່ນວິທີທີ່ປະສົມ ປະສົມ ແມ່ນຊິມິກ ແມ່ນເພິ່ນຕັດເລືອດ ແລ້ວກໍເອົາ ຊີ້ນລົງ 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 ຫອມລົງ ຫອມລົງ ຊີ້ນລົງ ປົ່ນ ຫອມ ເກືອລົງ ເອົາເກືອ ເຊາະ ພິກໄທ black pepper ground black pepper ພິກໄທ ຜົງຊູລົດ ແລ້ວກໍ MSG ເອົາມາຊາວນຳກັນ ແລ້ວກໍປົ່ນ mix mix ຄັ້ນ ອັນນີ້ແມ່ນພວມຍ່ອງ ຍ່ອງເລືອດກັບຊີ້ນ ຊີ້ນປັ່ນ ນົວໃສ່ນຳກັນ ຕ້ອງໃຫ້ມັນໝຸ່ນໆ ແຫຼກເຕີບ ແລ້ວຊິເອົາຫອມໃສ່ ຊິເອົາຫອມນີ້ໃສ່ ນີ້ຫອມ ຫອມບົວ ຫອມມິ້ນ ຫອມແພວ ກັບບົວລະພາ ເບຊິລ. ໃກ້ຊິໄດ້ເອົາໃສ່ແລ້ວບໍ? ໃສ່ແລ້ວ. ເອົາຫອມໃສ່ ຫອມບົວລະພາ ເບຊິລ. ຫອມທີ່ບໍ່ໃສ່ໄວ້ ໃສ່ເບິດ ໄດ້. ຈຸ່ງໃສ່ຕົວນັ້ນແລ້ວນີ້ ຈຸ່ງ ກໍມິກ ຄົນໃຫ້ມັນທົ່ວ ແລ້ວບາດນັ້ນກໍຊິເອົາຍັດໃສ່ ໃສ່ໝູ. ບໍ່ມີໄສ້ໝູກໍຕ້ອງຊື້ອັນ sausage casing ໝູອ່ອນໆ. ເອົາ ຊິເຮັດ ເອົາເຮັດໄສ້ກອກໃຫ້ເອົາໃສ່ ຈອງ ໃສ່ຈອງ ຕັກໃສ່. ເຫັນທີ່ນີ້ເຫັນບໍ່? ຄັກບໍ່? ຖ່າຍຮູບ ອ່ະ ທີ່ນີ້ດຽວມາ ທີ່ນີ້ດຽວມາ ມາ ດຽວມາຫາປ້າເປັດເດ້. ລົງໄປກໍດຶງມັນລົງໄປ ຍັດລົງມາຊິ ຍັດລົງໄປກ່ອນ ຍັດລົງຈັ່ງກໍຍໍຂຶ້ນຕິ. ເອີ ໄດ້ແລ້ວ. ມີຄົນຊ່ອຍອີກເດ້ ລົງໄປ ມັນກໍລົງໄປໄວນີ້. ສົ້ນມັນເຮົາບໍ່ຕ້ອງມັດນະ. ບໍ່ໄດ້ມັດສົ້ນ ກະໄວ້ ໄລ່ລົມອອກ ບໍ່ໃຫ້ມັນແຕກ. ເພິ່ນບໍ່ໄດ້ມັດ ເພິ່ນໄລ່ລົມອອກ ບໍ່ໃຫ້ມັນແຕກ ບໍ່ຊັ້ນມັນຊິແຕກ. ມັນແຕກ ຢ່າລ້າງຖ້ວຍ. ຖ່າຍຮູບ ອັນນີ້ ທີ່ນີ້ດຽວວະ ເດັກ ເອີ ຢາກບໍ່ ເບິ່ງ ທີ່ນີ້ມາເບິ່ງເຮັດກິນ ອຸ້ມເບິ່ງຊ້າຍ ຖ່າຍຮູບເບິ່ງຂວາ.